ສະບາຍດີພີ່ນ້ອງ ອັບເດດມື້ນີ້ຄຳຫຼ້າກໍຊິພາພີ່ນ້ອງມາເລາະສວນເລາະນາເນາະພີ່ນ້ອງເນາະ ກໍຄືວ່າມາເບິ່ງກະທຽມພີ່ນ້ອງ ມາອັບເດດອັນກະທຽມໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ໂອ້ ພີ່ນ້ອງ ງາມຫຼາຍເດີພີ່ນ້ອງເອີຍ ໄປເບິ່ງນຳກັນວ່າງາມສ່ຳໃດພີ່ນ້ອງ. ເຫັນບໍ່ພີ່ນ້ອງ? ວ້າວ ອາຍຸຂອງມັນກໍປູກໄດ້ປະມານ 2 ເດືອນກວ່າໆແລ້ວພີ່ນ້ອງ ກຳລັງຂຶ້ນ ກຳລັງງາມ ກຳລັງໂຕພີ່ນ້ອງເອີຍ. ວ້າວ ສວຍມາກ. ອັນນີ້ກໍຈະເປັນຜັກກາດພີ່ນ້ອງ ທີ່ຄຳຫຼ້າຫວ່ານປົນກັບກະທຽມເລີຍເນາະພີ່ນ້ອງເນາະ. ປູກພືດໜຶ່ງກໍໃຫ້ມັນໄດ້ຫຼາຍໆເດ້. ອັນນີ້ກໍເປັນຜັກຊີພີ່ນ້ອງ ຜັກຊີລາວ ທີ່ວ່າຫວ່ານຕາມປ່າຫຍ້າພີ່ນ້ອງ. ແກ່ນຜັກນີ້ກໍຫວ່ານຕາມປ່າຕໍສັງເຂົ້ານີ້ແຫຼະພີ່ນ້ອງເອີຍ. ນີ້ກໍຈະເປັນກະທຽມ. ໂອ້ ກຳລັງສວຍເລີຍພີ່ນ້ອງ. ຄຳຫຼ້າຄິດວ່ານ້ອງຈະບໍ່ສວຍຂະໜາດນີ້ນະ ແຕ່ວ່າພໍມາ ບໍ່ໄດ້ມາຫຼາຍວັນເນາະ ພໍມາດູວັນນີ້ກໍ ໂອ້ ນີ້ກໍຈະເປັນແກ່ນຜັກພີ່ນ້ອງ ມະເລັດນະເນາະ ແຕ່ວ່າຍັງບໍ່ທັນພໍເອົາເທື່ອດອກພີ່ນ້ອງເອີຍ ເພາະວ່າມັນຍັງບໍ່ທັນໄດ້ແກ່ເທື່ອ ບໍ່ທັນໄດ້ອັນເປັນແນວນະເນາະ. ແຕ່ວ່າຄຳຫຼ້າກໍຈະເອົາໄປທຳພັນນັ້ນແຫຼະພີ່ນ້ອງ ທຳພັນຕໍ່ເນາະ. ຫວ່ານປີນີ້ແລ້ວກໍເອົາໄວ້ປີໜ້າ ເຮັດແນວ ບ້ານຄຳຫຼ້າຈະເອີ້ນວ່າເຮັດແນວເນາະ. ໂອ້ ກຳລັງງາມເລີຍພີ່ນ້ອງເອີຍ ກຳລັງງາມ. ແຕ່ວ່າບໍ່ໄດ້ມາຖອນຫຍ້າ ກໍເວົ້າຢູ່ວ່າຊິມາຖອນຫຍ້າ ແຕ່ບໍ່ໄດ້ຖອນເລີຍພີ່ນ້ອງເອີຍ. ເຫັນບໍ່? ງາມຄັກ ແບບນີ້ແຫຼະເນາະ ເພິ່ນວ່າເນາະ ກະເສດຕະກອນ. ນີ້ກໍເປັນກິດຈະກຳຂອງຄອບຄົວເນາະພີ່ນ້ອງເນາະ ຊ່ວງລະດູແລ້ງ ກ່ຽວເຂົ້າແລ້ວໆ ແລ້ວກໍປູກຜັກປູກໝີ່ ປູກຫົວບວງຫົວທຽມ. ໂອ້ຍ ງາມຄັກເດ້ພີ່ນ້ອງເອີຍ ງາມເດ້ ງາມມາກ ເຫັນແລ້ວມີຄວາມສຸກ. ແຕ່ວ່າທາງນີ້ຈະບໍ່ງາມປານໃດພີ່ນ້ອງ ບໍ່ຮູ້ວ່າເປັນຫຍັງ. ນີ້ກໍຈະບໍ່ງາມປານໃດ ໜ້າຈະແມ່ນມັນນ້ຳອັ່ງໂພດບໍ່ ຫຼືວ່າຈັ່ງໃດນີ້ນະ. ແຕ່ວ່າທາງນັ້ນນີ້ມັນຈະງາມ ເພາະວ່າ ຫຼືວ່າມັນຮົ່ມບໍພີ່ນ້ອງ? ຖ້າຮົ່ມຫຼາຍກໍບໍ່ງາມເດ້ ກະທຽມກໍຊອບແດດເດ້ພີ່ນ້ອງ. ໂອ້ຍ ດີໃຈຈັງພີ່ນ້ອງ ບໍ່ຄິດວ່າກະທຽມຈະງາມຂະໜາດນີ້. ແຕ່ວ່າເຂດນີ້ໜ້າຈະແມ່ນອັນເດັກໆເຂົາປ້ອນບໍ່ໝົດເນາະພີ່ນ້ອງ ອອກຍ່ອຍຢູ່ຍ່ອຍຢ່າງໄປ ຄືວ່າອອກບໍ່ພ້ອມກັນຫັ້ນນະພີ່ນ້ອງເດ້ ເປັນວ່າງໄປເລີຍພີ່ນ້ອງ. ໂອ້ຍເນາະ ເພາະວ່າໃຫ້ຄົນມາປ້ອນຊ່ອຍຫັ້ນນະພີ່ນ້ອງ ແຕ່ວ່າເຂົາເຈົ້າຄືຊິລືມເນາະ ຄືຊິບ່າຄຸມລົງຫັ້ນນະ. ເອົາລະວ່າຊິມາເລາະມາຖອນຫຍ້ານີ້ກໍບໍ່ໄດ້ມາຖອນດົນໆ ຍັງບໍ່ໄດ້ຖອນຈັກບາດເທື່ອເດ້ພີ່ນ້ອງ. ຄິດວ່າປະມານອີກອາທິດໜຶ່ງໃຫ້ສຳເລັດນະ ເພາະວ່າກະທຽມນີ້ຖ້າວ່າມີຫຍ້າຫຼາຍມັນຈະບໍ່ງາມ ມັນຈະບໍ່ຊອບການຫຍາດອາຫານຫັ້ນນະ. ເລີຍຖອນອອກ ແຕ່ແມ່ນແຕ່ຜັກທີ່ວ່າເອົາໄປຊຸບໄດ້ນີ້ນະ ເຮົາສາມາດເອົາໄປຊຸບໄປແກງກິນໄດ້ເດ້ ຫຍ້ານີ້ນະ. ນີ້ກໍຈະເປັນຜັກ ບ້ານເຂົາຈະເອີ້ນວ່າຜັກແວນ ບໍ່ຮູ້ວ່າທາງນີ້ເພິ່ນເອີ້ນ. ຫຍ້າກຳລັງຂຶ້ນເດ້ພີ່ນ້ອງເອີຍ. ໂອ້ຍ ຕ້ອງໄດ້ມາເລາະຫຍ້າອອກກ່ອນ ຕ້ອງໄດ້ມາເລາະຫຍ້າອອກກ່ອນພີ່ນ້ອງ ເພາະວ່າຖ້າບໍ່ຖອນຫຍ້າມັນກໍຈະບໍ່ງາມ ຈະບໍ່ງາມ. ໂອ້ຍ ງາມຄັກພີ່ນ້ອງ. ເສດພໍພຽງ ກະເສດອິນຊີ ກໍຈະມີຢູ່ສອງບ່ອນທີ່ຄຳຫຼ້າປູກ ຈະມີຢູ່ບ່ອນນີ້ ຢູ່ໄຮ່ນີ້ຕອນໜຶ່ງ ແລ້ວກໍຢູ່ຕົງນັ້ນເນາະ ຢູ່ຕົງນັ້ນຕອນໜຶ່ງ. ພີ່ນ້ອງ ອັນນີ້ກໍຈະເປັນຕອນທີສອງຂອງສວນກະທຽມ ກໍງາມພໍໆກັນນີ້ແຫຼະພີ່ນ້ອງ ແຕ່ວ່າຫຍ້ານີ້ຕ້ອງໄດ້ໄປຖອນຫຍ້າກ່ອນນະຄະ ເພາະວ່າຫຍ້າຫຼາຍໆ ພີ່ນ້ອງເອີຍ. ວ້າວ ກະທຽມກໍເປັນສະໝຸນໄພທີ່ວ່າມີປະໂຫຍດຫຼາຍເດ້ພີ່ນ້ອງ. ນອກຈາກວ່າເຮົາຈະໃຊ້ໃນການເປັນສ່ວນປະສົມໃນການທຳອາຫານແລ້ວເນາະ ຍັງເປັນຢາອາຍຸວັດຕະນະອີກໄດ໋ພີ່ນ້ອງ. ກໍຄືກະທຽມໂທນຫັ້ນນະພີ່ນ້ອງ ສັບພະຄຸນນີ້ເຍອະແຍະມາກມາຍຊະເຫຼືອເກີນພີ່ນ້ອງເອີຍ. ຄຳຫຼ້າກໍເອົາມາດອງເປັນສະໝຸນໄພ ຫຼືວ່າເປັນຢາປະຈຳບ້ານເລີຍເດ້ພີ່ນ້ອງ. ກໍຄືຄຳຫຼ້າຈະມາດອງໃສ່ນ້ຳຜຶ້ງ. ຖ້າວ່າເຮົາດອງໃສ່ນ້ຳຜຶ້ງຄົບປີໜຶ່ງ ຖ້າຮູ້ສຶກວ່າເຈັບຫົວ ຫຼືວ່າເປັນຫວັດຄັດຈະມູກ ຫຼືວ່າເຈັບທ້ອງ ຫຍັງຕ່າງໆ ນີ້ເນາະ ເຮົາເອົາມາກິນເນາະ ຖ້າວ່າຜູ້ໃດຊອບລົດຂອງກະທຽມນະ ກໍສາມາດກິນໂດຍບໍ່ຕ້ອງໃສ່ນ້ຳຮ້ອນ ນ້ຳອຸ່ນນະພີ່ນ້ອງ. ກໍຈະກິນຫົວກະທຽມໂທນຫັ້ນປະມານສາມຫົວພີ່ນ້ອງ ແລ້ວກໍນ້ຳຜຶ້ງທີ່ເຮົາດອງກະທຽມກໍກິນປະມານບ່ວງໜຶ່ງພີ່ນ້ອງ. 3 ວັນນີ້ ໂອ້ຍ ພີ່ນ້ອງເອີຍ ທຸກສິ່ງທຸກຢ່າງດີເດ້. ຄຳຫຼ້າກໍສ່ວນຫຼາຍຄຳຫຼ້າກໍຈະກິນປະເພດນີ້ແຫຼະພີ່ນ້ອງ. ຄຳຫຼ້າຈະບໍ່ຄ່ອຍ ເພາະວ່າຖ້າເຈັບເລັກໆນ້ອຍໆນະເນາະ ກໍຈະໄປຫາໝໍຢູ່ໄກຫັ້ນນະພີ່ນ້ອງ. ກໍເລີຍວ່ານຳໃຊ້ສິ່ງທີ່ເຮົາມີໃຫ້ເກີດປະໂຫຍດເນາະ. ແລ້ວຄຳຫຼ້າກໍເຫັນຫຼາຍໆບ້ານທີ່ເຂົາເຈົ້າໂພສລົງອອນລາຍນະເນາະ ວ່າກະທຽມໂທນມີປະໂຫຍດຫຼາຍ ທັງຊະລໍຄວາມແກ່ ເຮັດໃຫ້ຜິວພັນຕຶງເຕັມ ແລ້ວບວກກັບວ່າກະທຽມເຮົາຈະມາໃສ່ນ້ຳຜຶ້ງອີກນະເນາະ ນ້ຳຜຶ້ງກໍຮູ້ວ່າມີຄຸນປະໂຫຍດຢູ່ແລ້ວເນາະ. ເຮົາຈະເອົາສອງຕົວຢານີ້ມາຢູ່ດ້ວຍກັນນະພີ່ນ້ອງ. ໂອ້ຍ ດີແທ້ໆໃດ໋ ຖ້າຜູ້ໃດມີນະ ກໍລອງທຳດູເນາະ ວ່າຄຳຫຼ້າເວົ້ານີ້ແມ່ນຄວາມຈິງບໍ່ ແທ້ບໍ່ຫັ້ນນະ. ຖ້າຢາກພິສູດກໍລອງທຳດູພີ່ນ້ອງ ພີ່ນ້ອງບໍ່ຍາກເນາະ. ເຮົາຈະມີກະທຽມໂທນ ເຮົາກໍເອົາມາປອກ ເອົາເປືອກມັນອອກ ແລ້ວກໍເອົາໄປລ້າງໆໜ້ອຍໜຶ່ງ ເພື່ອວ່າໃຫ້ເອົາສິ່ງທີ່ວ່າສົກກະປົກອອກຫັ້ນນະເນາະພີ່ນ້ອງເນາະ. ແລ້ວກໍເອົາມາຕາກແດດ ເພິ່ງອາກາດໄວ້ໃຫ້ນ້ຳທີ່ຢູ່ໃນກະທຽມແຫ້ງ ແຫ້ງແລ້ວເຮົາກໍເອົາມາໃສ່ໂຖພີ່ນ້ອງ. ໃສ່ໂຖນີ້ຈະເປັນໂຖແກ້ວ ຄຳຫຼ້າຈະໃສ່ໂຖແກ້ວພີ່ນ້ອງ ເພາະວ່າຄຳຫຼ້າມີໂຖແກ້ວ. ແລ້ວກໍຈະເອົານ້ຳຜຶ້ງຖອກໃສ່ ພໍດີໃຫ້ນ້ຳຜຶ້ງຫັ້ນຖ້ວມກະທຽມຫັ້ນນະພີ່ນ້ອງ ຖ້ວມຫົວກະທຽມຫັ້ນນະ. ແລ້ວເຮົາກໍເອົາຝາປົກປິດໄວ້ ແລ້ວກໍໄປເກັບໄວ້ທີ່ເຢັນຫັ້ນນະພີ່ນ້ອງເນາະ ທີ່ເຢັນທີ່ວ່າອາກາດໂລ່ງຫັ້ນນະ ປະໄວ້. ແຕ່ວ່າຖ້າວ່າຢາກກິນ 3 ເດືອນກໍໄດ້ພີ່ນ້ອງ 3 ເດືອນກໍສາມາດເອົາມາກິນໄດ້. ໂອ້ຍ ແຕ່ວ່າຄຳຫຼ້າມີຫຼາຍແລ້ວນະ ຄຳຫຼ້າກໍເລີຍວ່າດອງໄວ້ເປັນປີພຸ້ນນະພີ່ນ້ອງ ໄວ້ເປັນປີພຸ້ນນະ ຄຳຫຼ້າເຖິງຈະເອົາມາກິນ ເພາະວ່າເຮົາກິນຢູ່ໃນຄອບຄົວຫັ້ນນະເນາະ ມັນກໍພໍດີ ຂວດໜຶ່ງກໍພໍດີກຸ້ມປີໜຶ່ງ ປີໜຶ່ງນະພີ່ນ້ອງ ມັນພໍດີເໝາະຫັ້ນນະ. ດອກຜັກກາດ ຄຳຫຼ້າຊິມາເກັບກ່ອນ ຊິມາເກັບໄປຊຸບພີ່ນ້ອງ. ໂອ້ຍ ງາມແທ້ງາມວ່າ ເບິ່ງນີ້ດູ ຊີ້ແຫຼະເນາະ ເພິ່ນວ່າເນາະ ກະເສດຕະກອນ ຄວາມສຸກຂອງເຮົາພີ່ນ້ອງ. ໂອ້ ງາມຄັກ ປານດອກໄມ້ອັນນັ້ນເລີຍ ປານດອກໄມ້ປະດັບປະດາ. ງາມເດ້. ບ້ານຜັກບ້ານນີ້ຊິ ຜັກຊີກໍຫຼາຍ ຜັກຊີລາວ ກໍຊິໄປໃຫ້ພີ່ສາວ ລາວກໍບໍ່ຄ່ອຍໄດ້ກິນເທົ່າໃດເນາະ ຈະລົງໄປຫາພີ່ສາວທຳອາຫານ ພີ່ສາວຈະເປັນຄົນຂາຍອາຫານພີ່ນ້ອງ. ໂອ້ ງາມຄັກເດ້ພີ່ນ້ອງເອີຍ ງາມແທ້ງາມວ່າເນາະ. ມາຊື່ນຊົມກັບພືດຜັກພືດສວນທີ່ເຮົາມີພີ່ນ້ອງ. ອ້ຍ ຫົວ. ເດັກວ່າ ຂອບຄຸນພີ່ໆເພື່ອນໆທຸກທ່ານທຸກບ້ານເດີ ທີ່ໃຫ້ກຽດຕິດຕາມຮັບຊົມ. ຄລິບນີ້ກໍຄຳຫຼ້າກໍຈະພາພີ່ນ້ອງມາເລາະສວນກະທຽມເນາະ ທີ່ວ່າຄຳຫຼ້າປູກກໍໄດ້ປະມານ 2 ເດືອນກວ່າໆແລ້ວພີ່ນ້ອງ ກຳລັງງາມ. ເບິ່ງແລ້ວກໍສະອອນ ເຫັນສິ່ງທີ່ເຮົາປູກໄປມັນມີຄວາມຂຽວງາມ ມີການຈະເລີນເຕີບໂຕດີ ຜູ້ປູກກໍດີໃຈເດ້ພີ່ນ້ອງ. ຂອບຄຸນນະຄະ ຝາກກົດໄລກົດແຊເປັນກຳລັງໃຈໃຫ້ຄຳຫຼ້າດ້ວຍ. ຂອບຄຸນມາກໆຄ່ະ Thank you so much ບາຍບາຍ.